ສະບາຍດີທຸກຄົນ, ມື້ນີ້ເຟືອງຈະພາທຸກຄົນມາເບິ່ງວິທີການເກືອນົກແຫຼວເນາະ. ເຊິ່ງກ່ອນເຮົາຈະເກືອມັນ ທຸກໆເທື່ອເຮົາຕ້ອງໃຊ້ໃນການເກືອແບບລັກສະນະນີ້ເອົາ ໂດຍທີ່ເຮົາບໍ່ສາມາດເກືອໃນການເອົາມືຈັບຕອດມາປ້ອນສົບມັນເນາະ. ຖ້າມັນຕອດ ເວລາມັນຕອດອັນຊີ້ນ ມັນກະຖືກມືເຮົາ ເຖິງເຮົາກະຈະບາດ ເບິ່ງແຕ່ສົບມັນໂຄດແຫຼມເລີຍ. ນົກປະເພດນີ້ສະໄຕມັນຈະຄ້າຍຄືກັບນົກອິນຊີເລີຍ. ວ້າວ ຕອນມັນບໍ່ລົ້ມລົງມາກໍປ້ອນມັນລະວະ. Pretty beautiful. ຂາໄມ້ມັນລະວະ. ມັນລົ້ມລົງມາແລ້ວກໍ ເຊິ່ງນົກປະເພດເຫຼົ່ານີ້ມັນຈະບໍ່ສາມາດກິນໝາກໄມ້ປ່າຄືກັບນົກທົ່ວໄປເນາະ. ມັນຈະຊອກຫາກິນແຕ່ປະເພດເນື້ອຊີ້ນ ເປັນຕົ້ນແມ່ນການລັກໄກ່. ເອົາ ແມ່ງມັນຈັບຫຍັງເຂົາຢູ່ຕີນ? ຕີນມັນ ຊີ້ນເນາະ ເຊືອກ ເຊືອກມັດຢູ່ຕີນມັນນະ. ແມ່ນ ເຊືອກມັດ. ເຈົ້າອິດເອົາເຊືອກມັດໃຫ້ມັນເດ. ມັດ ເອີ ຢູ່ຕີນມັນຕິ ມັນປາ ປາເນາະ. ເອີ ເອົາປາປ້ອນ. ເອົາ ສຸດທ້າຍຄລິບຈົບພຽງເທົ່ານີ້ເນາະ.